ລະມຶງຕ້ອງຄິດໄດ້ຄຳເວົ້າໃນອີ່ຫຍັງໃຫ້ແຕ່ກູເວົ້າຂີ້ກອງແຕກ ວ່າຈົບໄປແລ້ວນະ ຈົບແລ້ວ ເຮົາຈະເວົ້າວ່າ ທີ່ຈົບໄປກໍແມ່ນການສະແດງສິລະປະຂອງແຕ່ລະຫ້ອງ ສ່ວນຫ້ອງ 6-5 ເຮົາຈະໄວ້ຂັ້ນລາຍການຄືສຸດທ້າຍ ຊິເວົ້າຈັ່ງໃດ ເອົາແທ້ ມຶງຊິເວົ້າຈັ່ງໃດ ມຶງເວົ້າເດີ ຮຽນກ່ອນຄາ ເດັກໆ ອັນນັ້ນມັນກໍຈັບໄວ້ບໍ່ແມ່ ຄືຊິຍ່າງໃກ້ຄູບາເກີນໄປ. ມາແລ້ວ ອີແຕວ ກູນະມາແລ້ວ. ມັນລືມບົດເຫາະ? ໂອ້ ມີສອງຄົນນະ ບວກແລ້ວ. ເອົາ ຂໍສຽງຕົບມືດັງໆແດ່. ເປັນຈັ່ງໃດ ມ່ວນບໍ່?